ພິທີປະກາດໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື ຕາມລະບົບກົງຈັກການຈັດຕັ້ງບໍລິຫານ ໄດ້ຈັດຂຶ້ນໃນວັນທີ 9 ທັນວາ 2025 ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງ ເປັນກຽດເຂົ້າຮ່ວມຂອງທ່ານນາງ ບຸນນານ ບຸນນະແສງ ຫົວໜ້າຄະນະຈັດຕັ້ງແຂວງ, ມີຄະນະພັກຮາກຖານ, ຄະນະໜ່ວຍພັກ ແລະ ສະມາຊິກພັກເຂົ້າຮ່ວມ. ໃນພິທີໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການສ້າງຕັ້ງໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ ຕາມລະບົບກົງຈັກການຈັດຕັ້ງບໍລິຫານ. ໃນນີ້ ຄະນະປະຈຳພັກແຂວງຕົກລົງອະນຸມັດສ້າງຕັ້ງໜ່ວຍພັກທີ່ຂຶ້ນກັບການນຳພາຊີ້ນຳຂອງຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ ຈຳນວນເຈັດໜ່ວຍພັກ ຄື ໜ່ວຍພັກບໍລິຫານການຄ້າ, ໜ່ວຍພັກທໍລະນີສາດ ແລະ ບໍ່ແຮ່, ໜ່ວຍພັກຄຸ້ມຄອງວິສາຫະກິດ ແລະ ພະລັງງານ, ໜ່ວຍພັກຊັບສິນທາງປັນຍາ ແລະ ມາດຕະຖານອຸດສາຫະກຳ, ໜ່ວຍພັກກວດກາການຄ້າພາຍໃນ, ໜ່ວຍພັກພັດທະນາສິນຄ້າ ແລະ ການຄ້າຕ່າງປະເທດ ແລະ ໜ່ວຍພັກລັດວິສາຫະກິດໄຟຟ້າລາວ. ພ້ອມນັ້ນຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ, ກຳມະການໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ ຕາມໂຄງປະກອບລະບົບກົງຈັກການຈັດຕັ້ງບໍລິຫານລັດ ແລະ ຜ່ານຂໍ້ຕົກລົງສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ. ໂອກາດດັ່ງກ່າວ, ທ່ານນາງ ບຸນນານ ບຸນນະແສງ ຫົວໜ້າຄະນະຈັດຕັ້ງແຂວງ ໄດ້ໃຫ້ກຽດໂອ້ລົມ, ເຊິ່ງທ່ານໄດ້ກ່າວວ່າ ການປະກາດໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ ຕາມລະບົບກົງຈັກການຈັດຕັ້ງບໍລິຫານຄັ້ງນີ້ ແມ່ນປະຕິບັດຕາມແນວທາງຂອງພັກໃນໄລຍະໃໝ່, ເຊິ່ງສ່ອງແສງໃຫ້ເຫັນເຖິງຄຸນທາດການເມືອງ ແລະ ຄຸນສົມບັດຂອງສະມາຊິກພັກ ຕະຫຼອດຮອດການນຳພາຊີ້ນຳຂອງຄະນະໜ່ວຍພັກ ແລະ ອົງການຈັດຕັ້ງມະຫາຊົນ ໃຫ້ພ້ອມກັນເອົາໃຈໃສ່ສືບຕໍ່ກໍ່ສ້າງວຽກງານວິຊາສະເພາະ ແຕ່ລະຂະແໜງການທີ່ໄດ້ຖືກມອບໝາຍໃຫ້ມີລະບຽບແບບແຜນ, ມີຄວາມຊັດເຈນໃນບົດບາດໜ້າທີ່ ແລະ ເພີ່ມປະສິດທິພາບໃນໜ້າທີ່ວຽກງານໃຫ້ໄດ້ຮັບຜົນສຳເລັດດີຂຶ້ນກວ່າເກົ່າ.